ຕອນເຮັດຈ້າພີ່ນ້ອງຈ້າ ໃສ່ໃບຂຸມເນາະ ທຳອິດ ແລ້ວກໍມີເຂັມສຽບໄວ້ເນາະ ໃຫ້ມັນແໜ້ນພີ່ນ້ອງ ແລ້ວກໍເອົາເຊືອກມັດກອງເຫັມເນາະ ເຂົາເອີ້ນກອງເຫັມ ແລ້ວກໍເອົາກາບໄຜ່ໃສ່ລົງໄປຈ້າ ໃສ່ມັນຫຸ່ມໆ ພີ່ນ້ອງ. ຫຼັງຈາກນັ້ນກໍສອດເຂັມອີກເດ້ພີ່ນ້ອງ ເອົາໃບຂຸມໃສ່ດ້ານເທິງອີກເນາະຈ້າເນາະ ພີ່ນ້ອງເນາະ. ສຽງແຫບແດ່ພີ່ນ້ອງເອີຍ ສຽງກໍໄດ້ເນາະ ໃບຂຸມຢູ່ດ້ານລຸ່ມ ແລ້ວກໍໃສ່ກາບໄຜ່ ຊັ້ນກາງຢູ່ກາບໄຜ່ເນາະ ແລ້ວກໍຊິເປັນໃບຂຸມອີກລອບເນາະ ກໍຄືແລ້ວພີ່ນ້ອງ. ແລ້ວກໍຫຍິບໄປ ຫຍິບໄປ ຖ້າວ່າເຫັນກາບໄຜ່ເນາະ ເຮົາກໍຕ້ອງສອນພີ່ນ້ອງ ສອນ. ດຽວມາເບິ່ງກັນເລີຍ ສາວແຂກກໍຊິຫຍິບເອງຈ້າ ຫົວນີ້ ແຕ່ຈັກຊິຫຍິບໄດ້ຫຼືບໍ່ດອກ ຂ້ອຍນ້ອຍນີ້ກໍໄດ້ ຂະໜາດວ່າຍັດກາບໄຜ່ກໍຍັງສໍ້ຢູ່ພີ່ນ້ອງເອີຍ. ຄັນແມ່ເຮັດຫຍັງລະເພິ່ນຊິກິນນົມລະພີ່ນ້ອງ ບໍ່ໃຫ້ແມ່ເຮັດ ຢ້ານແມ່ເມື່ອຍ ໃຫ້ແມ່ໃຫຍ່ເມື່ອຍ. ຈອມມັນແຫຼະພີ່ນ້ອງເດ້ ຈອມມັນ ອັນຫົວ ອັນທີ່ວ່າມື້ໜຶ່ງຕໍ່ແຫຼວໄປລະ ຄົນລະໂຮງພີ່ນ້ອງ ໂຮງຕໍ່ແຫຼວແບບຫົວປ້ອມໆ ພີ່ນ້ອງ ຫົວປ້ອມໆ ເນາະ ແລ້ວແຕ່ໃຜມັກລຸ້ນໃດເດີຈ້າພີ່ນ້ອງຈ້າ. ພີ່ນ້ອງ ເປັນຈັ່ງໃດເນາະ ສາວແຂກລອງຊື້ມາລະ ສາວແຂກໄປສາກມາລະພີ່ນ້ອງຈ້າ. ເປັນແນວໃດຈ້າພີ່ນ້ອງ ສຽງຟັງຊັດເຈນຢູ່ບໍ່ນໍ? ໄດ້ໄມ້ແລ້ວພີ່ນ້ອງ ຍັງອີກສອງຢ່າງພີ່ນ້ອງຈ້າ. ສິ່ງແລກຄືໂທລະສັບ ສິ່ງທີສອງກໍຄືຂາຕັ້ງກ້ອງພີ່ນ້ອງ. ແຕ່ກ່ອນກໍເຄີຍມີເນາະ ຂາຕັ້ງກ້ອງແຕ່ກ່ອນກໍເຄີຍມີ ແລ້ວກະໄມ້ມີສາຍຫັ້ນ ແຕ່ກ່ອນກໍເຄີຍມີ ມັນກໍພັງມາໝົດແລ້ວພີ່ນ້ອງ. ແລ້ວກະໄມ້ກັນສັ່ນກໍມີລະຈ້າ ຍັງໃຊ້ໄດ້ຢູ່ເນາະ ໄມ້ກັນສັ່ນ ແຕ່ວ່າເອົາໄວ້ເວລາຂີ່ລົດຂີ່ຫຍັງກໍອັດ ມັນກະ ພາບມັນກະບໍ່ສັ່ນບໍ່ສະເທືອນເນາະພີ່ນ້ອງເນາະ. ແຕ່ສຳລັບໄມ້ໄຮ້ສາຍນີ້ ສາວແຂກກໍມັກມາຕັ້ງນານ ແລ້ວກໍເຂົ້າໄປເບິ່ງໃນເຂົາເຈົ້າຂາຍຫັ້ນນະ ສາວແຂກກໍເຂົ້າໄປເບິ່ງເລື້ອຍໆ ເດ້ພີ່ນ້ອງເນາະ. ຕັດສິນໃຈເອົາແບບຢ້ານມັນບໍ່ເຂົ້າກັບກ້ອນໂທລະສັບຫັ້ນນະເນາະ ຢ້ານມັນບໍ່ຖືກກັນຫັ້ນນະ ວ່າມັນໃຊ້ໄດ້ບໍ່ເນາະ. ສາວແຂກກໍລອງເບິ່ງແລ້ວມື້ໜຶ່ງເນາະ ສາວແຂກກໍວ່າຜ່ານຢູ່ເດ້ພີ່ນ້ອງເນາະ. ສາວແຂກກໍເວົ້າບໍ່ຄ່ອຍແຮງດອກ ແຕ່ວ່າສຽງມັນກໍຍັງຊັດເຈນຢູ່ພີ່ນ້ອງ. ພີ່ນ້ອງໃຜຫຼາຍໆຄົນກະໃຜຢາກໄດ້ກະລອງເບິ່ງເດີພີ່ນ້ອງເດີ. ສາວແຂກວ່າສຽງມັນກະຜ່ານຢູ່ເດ້ຈ້າພີ່ນ້ອງ. ໂອ້ຍ ເປັນຈັ່ງໃດເນາະບັດນີ້ເນາະ. ມາແກະອັນນີ້ອອກກ່ອນພີ່ນ້ອງ ມັນຈະໄດ້ກະວ່າ ອັນກັນຢູ່ແມ ຂອດກັນຢູ່ແມພີ່ນ້ອງຈ້າ. ຫຍິບກົບກຳລັງໄດ້ຫົວສອງຫົວຈ້າພີ່ນ້ອງ ກຳລັງໄດ້ສອງຫົວ. ອອກແລ້ວ. ກຳລັງໄດ້ສອງຫົວເດີພີ່ນ້ອງເດີ. ສາວແຂກກະຊິຫຍິບໃຫ້ໝົດໄມ້ ແລ້ວກະຈັ່ງຊິເອົາໄປຂາຍເນາະພີ່ນ້ອງເນາະ. ບໍ່ຮູ້ວ່າສາວແຂກເຮັດນີ້ ມັນຊິເປັນຈັ່ງໃດເນາະ. ສາວແຂກເຮັດຄ້າຂາຍອີ່ຫຍັງຄືໝູ່ກະ ຄັນສາວແຂກເຮັດຫັ້ນ ຄືມັນລົງລາຄາແບບພີ່ນ້ອງ ບໍ່ຮູ້ວ່າມັນເປັນຫຍັງ. ພີ່ນ້ອງຮູ້ບໍ່ ຕອນຫັ້ນສາວແຂກແບບໄປຂາຍແມງກະຊອນຈ້າເນາະ. ເຫັນເຂົາເຈົ້າເຈັບແມງກະຊອນໄດ້ ພີ່ນ້ອງກໍເລີຍອອກຕູ້ໃໝ່ພີ່ນ້ອງຈ້າ. ອອກຕູ້ໃໝ່ບໍ່ພໍ ແລ້ວກໍໝໍ້ໄຟອີກພ້ອມເນາະ ເພາະວ່າແຜ່ນໂຊລາເຊວມີຢູ່ແລ້ວນະພີ່ນ້ອງເນາະ. ເພາະວ່າມັນຊື້ກັບສາກໃສ່ໝໍ້ເກັບແດດຫັ້ນນະພີ່ນ້ອງເນາະ. ບັດນີ້ຂາດໝໍ້ໄຟເນາະ ໝໍ້ໄຟຂອງສາວແຂກມັນກໍມີຢູ່ ແຕ່ວ່າມັນເສື່ອມເນາະ ກໍເລີຍຊື້ໃໝ່. ເພາະວ່າມັນຕ້ອງເປີດຈຽງແມງກະຊອນໝົດຄືນຫັ້ນນະພີ່ນ້ອງ. ບັດນີ້ກະ ພໍແຕ່ວ່າເຫັນເຂົາເຈົ້າຂາຍເນາະ ໂລໜຶ່ງກະ ໂອ້ ໂລໜຶ່ງແຕ່ກ່ອນ 12 13 ພັນ ແພງເດ້ພີ່ນ້ອງເນາະ ແພງອີ່ຫຼີ. ກໍເລີຍໄປຊື້ມາຈຽກ ແລ້ວກະເພາະວ່າຈະໄດ້ລົງນາກະຊິໄດ້ຊື້ມາໃຊ້ຫັ້ນນະ ກໍເລີຍຕັດສິນໃຈຊື້ໄປ ຊື້ໄປກໍພໍໄປໄດ້ໄປເອົາແມງກະຊອນອີກພ້ອມ ພີ່ນ້ອງຮູ້ບໍ່? ພໍແຕ່ສາວແຂກໄປເອົາເທົ່ານັ້ນແຫຼະພີ່ນ້ອງເອີຍ. ໂອ້ຍ ຈາກໂລ ເຂົາກໍຊື້ຜ່ານມາເປັນທິດແລ້ວໄດ໋ພີ່ນ້ອງ ຈັ່ງວ່າສາວແຂກໄດ້ຊື້ ໝໍ້ໄຟເນາະ. ສາວແຄວໄປກໍໄປຊື້ໝໍ້ໄຟ ແລ້ວກໍໄປຊື້ອັນນີ້ ໝົດ ພໍດີໝົດ 3 ລ້ານປາຍພີ່ນ້ອງ ຮູ້ບໍ່? ໝົດ 3 ລ້ານປາຍ. ບັດນີ້ສາວແຄວກໍ ໝົດ 3 ລ້ານປາຍ ບັດນີ້ກໍໄປຂາຍມື້ທີໜຶ່ງ ກໍໄດ້ນຳເຂົາຢູ່ ໄດ້ນຳເຂົາຢູ່ໂລປາຍເນາະພີ່ນ້ອງເນາະ ໄດ້ໂລປາຍ. ບັດນີ້ໄປຂາຍອີກ ມື້ທີສອງເຂົາລົງພີ່ນ້ອງ ຈາກໂລ 13 ພັນ ຍັງຢູ່ໂລ 7000 8000 ພີ່ນ້ອງຈ້າ. ແບບ ໂອ້ຍ ມັນລົງຄັກອີ່ຫຼີ ເພາະວ່າເຂົາເຈົ້າຫາອີ່ຫຍັງຫານຳຄືກັນໝົດບ້ານນີ້ພີ່ນ້ອງ. ບ້ານຈະເປັນຄືສາວແຄວບໍ່ເນາະ ເພາະວ່າກໍບໍ່ຕິໃຜດອກ ເພາະວ່າຜູ້ໃດກໍບໍ່ມີອາຊີບເນາະ ແບບອາຊີບໃດທີ່ວ່າຢູ່ບ້ານເຮົາມັນພໍເຮັດໄດ້ ເຂົາເຈົ້າກໍເຮັດນຳກັນນະພີ່ນ້ອງເນາະ ເຮັດຄືໆກັນຫັ້ນນະພີ່ນ້ອງເນາະ. ເບິ່ງດູ ເບິ່ງອັນນີ້ມັນກໍຊ້ອນ ຄືສາວແຄວເຫັນເຂົາເຈົ້າເຈັບແມງກະຊອນຫຼາຍ ສາວແຄວຍັງໄປເອົາແມງກະຊອນໄປຊື້ຕູ້ອອກຕູ້ໃໝ່ມາ ເຂົາເຈົ້າກໍເອົາຊິຫົວຂວັນຂະໜາດນະ ກໍຊ່າງມັນ ກໍພໍໄດ້ໃຊ້ ກໍພໍໄດ້ເອົາໃຊ້ລອງໜ້າຫັ້ນນະພີ່ນ້ອງເນາະ ກໍເລີຍບໍ່ຄິດອີ່ຫຍັງຫຼາຍ. ກໍເລີຍບໍ່ຄິດຫຍັງຫຼາຍ ກໍໄດ້ໃຊ້ໄປນຳ. ນີ້ສາວແຄວມາເຮັດກຸບນີ້ ຖ້າເບິ່ງວ່າ ບໍ່ຮູ້ວ່າຊິລໍເທົ່າໃດ ເອົ້າ ບໍ່ຮູ້ວ່າຊິຫົວເທົ່າໃດໄດ໋ ຫົວ 10 ພັນເນາະ ເຂົາເຈົ້າສົ່ງພີ່ນ້ອງ. ຂຶ້ນຄະແນນປີນີ້ຫົວ 15 ຄະແນນ ເພາະວ່າພໍສາວແຄວໄດ້ແດ່ ເພາະວ່າອີ່ຫຍັງກະຊື້ຫັ້ນນະ ອີ່ຫຍັງກະຊື້ ນັບແຕ່ໃບຄຸ້ມ ນັບແຕ່ກາບໄຜ່ ມີແຕ່ແນວຊື້ ຊື້ຈົນໝົດເລີຍ. ເປັນຕາໄດ້ຢູ່ບໍ່ນີ້? ໄດ້ຈັກ 10 20 ພັນກໍໄຄແດ່ຕິເນາະ ພີ່ນ້ອງເນາະ. ມາຫຍິບກັນເລີຍຈ້າ. ສາວແຄວກະຫຍິບນີ້ກະມ່ວນຢູ່ດອກຕິ ແຕ່ວ່າເວລາສອນນີ້ສາວແຄວບໍ່ຢາກປານໃດ. ກິນກັບປາເດີ ປາຕົວ ເປັນ ໂອ້ ແຊບ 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 ປາເຂົາບໍ່ກິນ ມີປານີ້ກັບໄຂ່ ບໍ່ຄ່ອຍຊິຢາກກິນເຂົ້າ ມານັ່ງນີ້ຫຼາຍ ກໍຊິກິນຂີ້ມົກເປັດ ຕ້ອງໃຊ້ຖືກປາຫົວ ແຊບບໍ່ວັນນີ້ ແຊບບໍ່ວັນນີ້? ໂອ້ ນີ້ເດ້ຕະຂອດນີ້ ແຊບບໍ່? ວ່າແຕ່ຕະຂອດ ສະເພາະແມ່ເອີຍ ມັນຖືກຕະຂອດ ເບິ່ງໜຶ່ງນີ້ ເຊືອກມັນຂອດ ມັນກໍເລີຍເປັນຮູບັກໃຫຍ່ເລີຍ. ແຊບບໍ່ລະ? ອັນນັ້ນ ມາ ຢ່າໃຫ້ເພິ່ນໃຫ້ກິນເຂົ້າ ມອດອ້າປາກເດີ ໃຜມອດເດີ ໃຜມອດ ມາໄວ້ດອກ ມອດ ມອດແລ້ວ ມອດເລີຍ ໂອ້ຍ ແລ້ວກໍພາກັນເລາະ ເພິ່ນວ່າ ເຫັນບໍ່ ເພິ່ນຢາກເລາະ ອາຊີບບ້ານນອກບ້ານນາເຮົາກໍຊິປະມານນີ້ແຫຼະພີ່ນ້ອງ ຫຍິບກອບຫຍິບກຸບ ຖ້າຜູ້ໃດໄດ້ຫຍິບກໍພໍໄດ້ມີເງິນໃຊ້ເນາະ. ໂອ້ຍ ຕາຍ ດຶງໄປກໍຂາດປູດໄປຊ້ຳ ອີ່ຫຍັງນະເຂົາ ດຶງໄປກໍຂາດ ບໍ່ກິນ ມັນກໍກິນແຫຼະ ເພາະວ່າກ້ອງກົບເຮົາຍັງມີຫຼ່ຽມຢູ່ນະພີ່ນ້ອງເນາະ ເຮັດຍັງບໍ່ທັນມາດຕະຖານ ບໍ່ທັນຕ້ອງປົກ ມືໃໝ່ເນາະ ກໍຊິປະມານນີ້ແຫຼະ. ມາ ນວນ ນັ້ນ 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 ຫຼ່ຽມມັນຫຼົບ ຫຼ່ຽມມັນບໍ່ໄດ້ປານໃດ. ອີ່ຫຍັງຕີກ່ອນແມ່ໃຫຍ່ຄັກ ມາ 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 ສອນເດີພີ່ນ້ອງເດີ ຖ້າວ່າເຫັນເປັນໃບຂຸມຢູ່ຊີ້ ເອົາ ເຫັນກາບໄຜ່ຢູ່ຊີ້ກໍສອນພີ່ນ້ອງ ເອົາໃບຂຸມສອນເຂົ້າໄປຊີ້ເນາະ. ນີ້ຈ້າພີ່ນ້ອງເນາະ ກໍຊິປະມານນີ້ ເຫັນບໍ່ ອາກາດບໍ່ເຫັນໃບຂຸມນະ ກໍຫຍິບໃສ່ໄດ້ເລີຍ. ມັນບໍ່ກິນ ຢ່າກິນ ກິນ ກິນເຈົ້າ ມັນບໍ່ກິນ. ມາ ມາຫາຍາຍ ຫ້ອງກົກຢູ່ໃນທາງຫົວແຕກ ທາງຫົວແຕກເດີ ເດີ ໄຂ່ນີ້ເອົາ ອັງຄອນຢ່າງດຽວເດີ ບໍ່ໄດ້ແນມເບິ່ງເດີ. ໃຫ້ເພື່ອນ ໃຫ້ເພື່ອນ ແຕ່ຢ່າໄປໃນຫ້ອງເຈົ້າ ສອນໃຫ້ອີ່ຫຍັງ ຫຼິ້ນໄປເລີຍ. ຂາດເລີຍ ແດດແຮງຫຼາຍພີ່ນ້ອງ ເມືອງລາວນີ້ ໂອ້ຍ ສະມາຮ້ອນແທ້ພີ່ນ້ອງເອີຍ ທັງຮ້ອນທັງອ້າວຂະໜາດເລີຍ. ອອກມາ ມັນຊິທາງແຄບ ບໍ່ ໃຫ້ມັນດຳຕີນ ທາງແຄບມາເຮີ້ຍ. ເປັນຈັ່ງໃດພີ່ນ້ອງ ຟັງຊັດກວ່າເກົ່າຢູ່ບໍ່ຈ້າ? ຢ່າຟ້າວເບື່ອກັນເດີພີ່ນ້ອງເດີ ສາວແຂກກະຫຍິບກົບໃຫ້ເບິ່ງໄວ້ຊີ້ແຫຼະ ບໍ່ມີຄລິບຫຍັງເລີຍເດ້. ຊ່ວງນີ້ງານແຕກງານແຕ່ງກະບໍ່ມີພຸ້ນເນາະ ຍັງອີກຈັກມື້ວ່າງານແຕ່ງນະ. ເອົາ ສະມັນເປັນແນວນີ້ ງານແຕ່ງອີສາວລັດນາຫຼອງ ໄປຫຼອງພຸ້ນເນາະ ອີແຕ່ບໍ່? ເອົາແຕ່ເຂົາລັດ ຄ່າດອງ 30 ລ້ານ ກັບຄຳບາດ. ເວົ້າເລື່ອງສິນສອດປີ 2025 ນີ້ພີ່ນ້ອງ ໂອ້ຍ ບອກໄດ້ເລີຍວ່າຢາກເປັນສາວຂຶ້ນໃໝ່ ຊິມີຄົນກ້າແຕ່ງແພງຢູ່ບໍ່ພີ່ນ້ອງ? ແຕ່ງສາວແຂກນີ້ ຢາກເປັນສາວໃໝ່ອີກລອບພີ່ນ້ອງ. ໂອ້ຍ ສິນສອດບໍ່ຕ່ຳແຕ່ 50 ລ້ານລົງມາພີ່ນ້ອງ ບາງຄົນກໍ 100 ລ້ານກໍໄດ້ເນາະ. ໂອ້ຍ ເປັນຕາສະອອນສຳລັບຄົນງາມດອກວ່າເນາະ. ຄົນຂີ້ຫຼ້າຄືສາວແຂກນີ້ 5 ລ້ານກໍບໍ່ຕີບໍ່ ເຈົ້າຈະເຂົ້າປະກາດແຕ່ງບໍ່? ໂອ້ຍ ກໍບໍ່ໄດ້ຂີ້ຮ້າຍປານນັ້ນດອກເນາະ ເຫັນວ່າກໍໄດ້. ໂອ້ຍ ເວົ້າເອງເອີເອງເດ້ນີ້. ເດີ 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 ມາເດີ ມາເດີ. ໂທລະສັບດັງ ໂທລະສັບຜູ້ໃດດັງ? ໂອ້ ໄປ ເຂົາມາຢູ່ຫ້ອງ ເຂົາມາຢູ່ຫ້ອງ ແມ່ນຫຍັງ? ໂທມາ ຜູ້ໃດມາ? ຊູ ກະຊູບໍ່? ເອີ ມາແລ້ວ ກະຊູມາລະ ເອີ ມາແລ້ວ. ບັດນີ້ ຫຼັງຈາກສາວແຂກຫຍິບມາຮອດນີ້ ແລ້ວກໍເອົາອອກນະພີ່ນ້ອງເນາະ ເອົາອອກ ເພາະວ່າທຳອິດຫັ້ນເຮົາຮັດເພື່ອຫຍັງ? ເພື່ອໃຫ້ໃບຂຸມເຮົາແໜ້ນພີ່ນ້ອງເນາະ ເພາະວ່າກາບພາຍເຮົາສອດເຂົ້າໄປເດ້ ກໍຕ້ອງເອົານີ້ດັນໄວ້ໃຫ້ມັນແໜ້ນໆເນາະ. ບັດນີ້ຫຼັງຈາກຫຍິບມາຮອດແລ້ວກໍແກະອອກໄດ້ເລີຍຈ້າພີ່ນ້ອງ. ນີ້ແກະອອກໄດ້ເລີຍ ເຮົາກໍຫຍິບມາເລີຍ. ມາ ກ່ອນຊິຫຍິບກໍພາກັນມາສອດອີກຈ້າ ພາມາສອດອີກ. ຫາຕໍ່ສອດນີ້ຕ້ອງຫາງາມໆແດ່ພີ່ນ້ອງ ຖ້າວ່າບໍ່ງາມມັນກໍກົບຂອງເຮົາກໍບໍ່ປານໃດ. ໜ້ອຍເປັນບ່າວຄິວຕາກແດດມາກິນເດ້. ເອີ ແດດ ມັນແດດເນາະ. ແດດກ່ອນຊິຕົກນະ. ຈັກມື້ໃດດອກພາຍຸຊິເຂົ້າລາວພີ່ນ້ອງ ແດດແຮງ ເພາະວ່າມັນແດດອີ່ຫຼີເນາະ. ເປັນນາຍຂາຍ. ຫຼັງຈາກກ້ອງຕົວນີ້ແລ້ວ ແລ້ວສາວແຂກກໍລອງມາ ເອົາໄປນຳເຂົາ. ໂອ້ຍ ແດດຮ້ອນ ກັນເລີຍ. ມາກິນແດດເຮີ້ຍ ເອີ ທາງຫົວເນາະ. ອີ່ຫຼີບໍ່ກິນນະ ວ່າອີ່ຫຼີບໍ່ກິນ. ເສື້ອຂາດປຸດໆປິດໆຢູ່ເລີຍພີ່ນ້ອງ. ເຮັດກົບມານີ້ຊື້ຫຍັງແດ່ ສາວແຂກຊິເລົ່າໃຫ້ຟັງພີ່ນ້ອງ. ໃສ່ແລ້ວເສື້ອໝົດແລ້ວບໍ່ລູກ? ອ້າວ ເຂົ້າໃຈ ຮະ ໄປຕັ້ງແຮເນາະ. ແຕ່ເຮັດກົບມາຊື້ຫຍັງແດ່ພີ່ນ້ອງ ສາວແຂກຊິເລົ່າໃຫ້ຟັງເນາະ. ໜຶ່ງ ໃບຄຸ້ມ ສອງ ກາບໄຜ່ ສາມ ເຂັມ ສີ່ ເຊືອກ ພີ່ນ້ອງ. ຊິໄດ້ຫຍັງເນາະບັດນີ້? ໂຮງນີ້ບໍ? ໂຮງນີ້ບໍ່ໄດ້ຊື້ ເພາະວ່າໂຮງເກົ່າອີ່ແມ່ມີ ແລ້ວກະໂຮງຢືມໂຮງປ້ານຳເນາະພີ່ນ້ອງ. ແລ້ວກໍໂຮງເກົ່າອີ່ແມ່ຫັ້ນແຫຼະ ແຕ່ວ່າໂຮງລຸ້ນແຕ່ກ່ອນກັບລຸ້ນຕອນນີ້ມັນບໍ່ຄືກັນພີ່ນ້ອງ. ລຸ້ນກ່ອນຫັ້ນມັນຊິ ອໍ ລຸ້ນດຽວນີ້ມັນຊິງາມກວ່າລຸ້ນກ່ອນ ລຸ້ນຄາວລຸ້ນອີ່ແມ່ ອີ່ແມ່ເພິ່ນກໍວ່າຂອງເພິ່ນງາມເນາະ ແຕ່ວ່າມັນລຸ້ນຫັ້ນມັນຢາກນ້ອຍໆ. ເຫຼືອສອງບໍ່? ໂອ້ ເພິ່ນກໍຢາກກິນຂອງເພິ່ນ. ໂອ້ ມາເພິ່ນຈອງໃຫ້ຫຼາຍແທ້. ແຕ່ວ່າເຈັບຫຼັງປວດແອວໄດ໋ນີ້ ພີ່ນ້ອງເອີຍ. ໂອ້ ຖອກນີ້ນະ ກວ່າຊິແລ້ວແຕ່ລະຫົວນີ້ແອວ ຖອກນ້ຳໄປກິນຕຳຄົງຂອງ ແອວ ເຈັບແອວ ເຈັບຫຼັງປວດແອວ.